Xin chào mọi người, ຮຽນພາສາຫວຽດກັບ Cô Mỹ Sinh. ມື້ນີ້ເຮົາຈະມາຮຽນພາສາຫວຽດໃນຫົວຂໍ້ຄຳສັບກ່ຽວກັບຄວາມຮູ້ສຶກ. ຄວາມຮູ້ສຶກພາສາຫວຽດເວົ້າວ່າ cảm xúc. Cảm xúc ແມ່ນຄວາມຮູ້ສຶກ. ຄວາມຮູ້ສຶກທຳອິດກໍຄືຄຳວ່າ ສັບສົນ. ສັບສົນ ພາສາຫວຽດຈະເວົ້າວ່າ bối rối, bối rối ຫຼືວ່າ bối rối, bối rối ແມ່ນສັບສົນ. ຕໍ່ໄປແມ່ນຄຳວ່າ nghi ngờ, nghi ngờ ພາສາລາວຈະແປວ່າ ສົງໄສ. ສົງໄສແມ່ນ nghi ngờ. ມັກ, ມັກ ພາສາຫວຽດເວົ້າວ່າ thích, thích ແມ່ນມັກ. ສ່ວນຄຳວ່າ yêu, yêu ແປວ່າຮັກ, ຮັກແມ່ນ yêu. ຕຽບແຖວຕໍ່ໄປແມ່ນຄຳວ່າ buồn, buồn ແປວ່າເສົ້າ, ເສົ້າ ເຮົາເວົ້າວ່າ buồn. ສ່ວນຄຳວ່າ ສະບາຍໃຈ, ສະບາຍໃຈ ພາສາຫວຽດຈະເວົ້າວ່າ cảm thấy thoải mái, cảm thấy thoải mái ແມ່ນສະບາຍໃຈ. ຍົກຕົວຢ່າງ ເຮົາຈະເວົ້າວ່າ Anh cảm thấy rất thoải mái khi được nói chuyện với em. Anh cảm thấy rất thoải mái khi được nói chuyện với em ກໍຄື ອ້າຍຮູ້ສຶກສະບາຍໃຈເວລາໄດ້ລົມກັບນ້ອງ. ອ້າຍຮູ້ສຶກສະບາຍໃຈເວລາໄດ້ລົມກັບນ້ອງ. ຕໍ່ໄປແມ່ນຄຳວ່າ ອິດສາ, ອິດສາ ພາສາຫວຽດຈະເວົ້າວ່າ ghen tị, ghen tị ແມ່ນອິດສາ. ຄຳວ່າ ເກງໃຈ, ເກງໃຈ ພາສາຫວຽດຈະເວົ້າວ່າ ngại, ngại ຫຼືວ່າອີກຄຳໜຶ່ງແມ່ນຄຳວ່າ kiêng nể, kiêng nể ຈະແປວ່າເກງໃຈ. ຄຳວ່າ ລຳບາກໃຈ, ລຳບາກໃຈ ພາສາຫວຽດຈະເວົ້າວ່າ khó xử, khó xử ແມ່ນລຳບາກໃຈ. ຕໍ່ໄປແມ່ນຄຳວ່າ ເມື່ອຍ, ເມື່ອຍ ພາສາຫວຽດຈະເວົ້າວ່າ mệt mỏi, mệt mỏi ຂ້ອຍຮູ້ສຶກເມື່ອຍ tôi cảm thấy mệt mỏi. ສ່ວນຄຳວ່າ ພໍໃຈ, ຮູ້ສຶກພໍໃຈ ພາສາຫວຽດຈະເວົ້າວ່າ hài lòng, hài lòng ແມ່ນພໍໃຈ. ຄຳວ່າ ໜ້າອາຍ, ໜ້າອາຍ ພາສາຫວຽດຈະເວົ້າວ່າ xấu hổ, xấu hổ ແມ່ນໜ້າອາຍ. ຄຳສຸດທ້າຍແມ່ນຄຳວ່າ ກຸ້ມໃຈ, ກຸ້ມໃຈ ພາສາຫວຽດຈະເວົ້າວ່າ buồn phiền, buồn phiền ຫຼືອີກຄຳໜຶ່ງແມ່ນຄຳວ່າ lo âu, lo âu ຈະແປວ່າກຸ້ມໃຈ. Anh chị nào muốn học thêm tiếng Lào, học tiếng Lào chỉ với giá 200k với sách 30 phút tự học tiếng Lào.